ສະບາຍດີເນາະ ສະບາຍດີ ຍິນດີຕ້ອນຮັບເຂົ້າສູ່ເຟສບຸກໄລຟ໌. ມື້ນີ້ຂ້າພະເຈົ້າຈະມາທຳການໄລຟ໌ແຜນທຸລະກິດອິນດີມ. ສະບາຍດີພີ່ນ້ອງທຸກຄົນເນາະ ຜູ້ໃດເຂົ້າມາແລ້ວກໍຢ່າລືມເນາະ ກົດໄລກົດແຊ ໃສ່ຂໍ້ມູນການຕິດຕໍ່ໄດ້ເລີຍ. ມື້ນີ້ຂ້າພະເຈົ້າຈະມາເປັນຕົວແທນໃຫ້ກັບພີ່ນ້ອງທີ່ຢູ່ ສປປ ລາວເນາະ ເຂົ້າມາເຮັດໂປຣເຈັກໂຕນີ້ອິນດີມເນາະ. ມື້ນີ້ກໍຈະມາທຳການອະທິບາຍຊ່ອງທາງທີ່ເຮົາຈະໄດ້ຮັບລາຍໄດ້ຈາກບໍລິສັດອິນດີມເນາະ. ຜູ້ໃດເຂົ້າມາແລ້ວກໍຢ່າລືມທັກທາຍສະບາຍດີໄດ້ເລີຍເນາະ. ບໍ່ຮູ້ວ່າພາບສຽງຊັດເຈນດີຢູ່ຫຼືບໍ່ເນາະ. ມື້ນີ້ຂ້າພະເຈົ້າກໍຈະມາໄລຟ໌ສົ່ງຕົງຈາກນະຄອນຫຼວງວຽງຈັນເນາະ. ກ່ອນອື່ນເລີຍກະຂໍອະນຸຍາດເຊັກສຽງເບິ່ງກ່ອນເນາະ ພາບສຽງຊັດເຈນດີຢູ່ຫຼືບໍ່ເນາະ. ສະບາຍດີເນາະ ສະບາຍດີທຸກຄົນເລີຍ. ກ່ອນອື່ນກະສະບາຍດີຢ່າງເປັນທາງການເນາະ. ຂ້າພະເຈົ້າຊື່ ປາ ວັນທາ ມື້ນີ້ໄລຟ໌ຈາກນະຄອນຫຼວງວຽງຈັນເນາະ ຈະມາທຳການອະທິບາຍແຜນທຸລະກິດ ໃນການທີ່ເຮົາເຂົ້າມາເລີ່ມຕົ້ນທຸລະກິດເນາະ ສິ່ງທີ່ເຮົາຈະໄດ້ຮັບເງື່ອນໄຂໃດແດ່ເນາະ. ຕ້ອງບອກວ່າຫຼາຍໆຄົນ ຂ້າພະເຈົ້າເຊື່ອວ່າອາດຈະໄດ້ກຳລັງຕິດຕາມ ອາດຈະກຳລັງສຶກສາຂໍ້ມູນທຸລະກິດ ສົນໃຈຢາກຈະເຂົ້າມາຮ່ວມທຸລະກິດ ແຕ່ເຮົາອາດຈະເປັນຄົນໜຶ່ງທີ່ກຳລັງຮູ້ວ່າທຸລະກິດອິນດີມມັນເປັນໃນລັກສະນະແບບໃດເນາະ ແຜນທຸລະກິດມັນເປັນແບບໃດເນາະ. ມື້ນີ້ຂ້າພະເຈົ້າກໍຈະມາທຳການອະທິບາຍທຸກຊ່ອງທາງໃນຂັ້ນຕອນການທີ່ເຮົາເຂົ້າມາເຮັດທຸລະກິດເນາະ. ທຸລະກິດອິນດີມເປັນທຸລະກິດເຄືອຂ່າຍຜູ້ບໍລິໂພກສິນຄ້າ. ເຮົາເຂົ້າມາເລີ່ມຕົ້ນບໍລິໂພກສິນຄ້າ ແລ້ວກໍທຳການປະຊາສຳພັນສົ່ງຕໍ່ທຸລະກິດເນາະ ໂດຍບໍ່ຈຳເປັນຕ້ອງຂາຍເຄື່ອງ, ບໍ່ຈຳເປັນຕ້ອງສະຕັອກ, ບໍ່ຈຳເປັນຕ້ອງແພັກ, ບໍ່ຈຳເປັນຕ້ອງສົ່ງເນາະ. ມັນຈະມີລະບົບຈັດສົ່ງແທນເຮົາ. ຄືໜ້າທີ່ຂອງເຮົານີ້ຄືເຂົ້າມາທຳການບໍລິໂພກສິນຄ້າ. ຂ້າພະເຈົ້າເຊື່ອວ່າຫຼາຍໆຄົນໃນສິ່ງທີ່ເຮົາຫຼີກລ່ຽງບໍ່ໄດ້ໃນໂລກປັດຈຸບັນນີ້ ບໍ່ວ່າຈະເປັນຄວາມງາມ, ບໍ່ວ່າຈະເປັນກ່ຽວກັບອອນລາຍເນາະ. ເພາະສະນັ້ນແລ້ວ ຖ້າເຮົາຮູ້, ຖ້າເຮົາຫຼິ້ນ, ຖ້າເຮົາໃຊ້ໃນສອງສິ່ງນີ້ ມັນສາມາດທີ່ຈະສ້າງລາຍໄດ້ໃຫ້ກັບເຮົາອີກໜຶ່ງກະເປົາ. ຕ້ອງບອກວ່າເສດຖະກິດໃນຍຸກປັດຈຸບັນນີ້ ຂ້າພະເຈົ້າເຊື່ອວ່າຫຼາຍໆຄົນອາດຈະບົ່ນເລື່ອງລາວຂອງເສດຖະກິດບໍ່ດີ, ຄ່າຄອງຊີບສູງຂຶ້ນ, ເງິນບາດແຂງຄ່າ, ແຕ່ເງິນເດືອນຂອງເຮົາມັນຍັງຄືເກົ່າ. ຖ້າເຮົາມີລາຍໄດ້ຊ່ອງທາງດຽວນີ້ ຂ້າພະເຈົ້າເຊື່ອວ່າມັນເປັນຄວາມສ່ຽງທີ່ສຸດໃນໂລກປັດຈຸບັນນີ້ເນາະ. ອິນດີມ ບໍລິສັດຢູ່ທີ່ປະເທດໄທເນາະ, ຕອນນີ້ເພິ່ນກຳລັງຈະມາຂະຫຍາຍທຸລະກິດຢູ່ທີ່ປະເທດລາວເນາະ, ແຕ່ເຮົາເຂົ້າມາເຮັດໃນຕອນນີ້ ຄືເຮົາເປັນຕົ້ນສາຍໃນຂັ້ນຕອນການທີ່ເຮົາເລີ່ມທຸລະກິດ. ຖ້າເຮົາຢາກສຳເລັດໃນຄຳວ່າເຄືອຂ່າຍນີ້ ຂ້າພະເຈົ້າເຊື່ອວ່າສິ່ງທີ່ຂາດບໍ່ໄດ້ໃນການທີ່ເຮົາເປັນຕົ້ນສາຍ ມັນເປັນສິ່ງທີ່ສຳຄັນເນາະ. ຜູ້ບໍລິຫານອິນດີມເປັນຄຸນກ້ອງ ອັກຄະລັດ ນິຕິພົນເນາະ. ຄຸນກ້ອງນີ້ເພິ່ນໄດ້ສຳພາດນັກທຸລະກິດທີ່ປະສົບຄວາມສຳເລັດຢູ່ໃນລາຍການອາຍຸນ້ອຍ 100 ລ້ານເນາະ. ເພິ່ນກໍເລີຍເກີດໄອເດຍ, ເພິ່ນກໍເລີຍຈັບມືກັບຜູ້ບໍລິຫານສີ່ຄົນເນາະ, ບໍ່ວ່າຈະເປັນຄຸນໂຈ, ບໍ່ວ່າຈະເປັນຄຸນໂອມ, ຄຸນຕົງ, ລວມໄປເຖິງຄຸນແນນນີເນາະ ທີ່ເປັນຜູ້ບໍລິຫານ, ບໍ່ວ່າຈະເປັນທັງຫ້າຄົນເລີຍເນາະ. ເພິ່ນໄດ້ມີຄວາມຄິດ ໃນຂັ້ນຕອນການທີ່ຫຼາຍໆຄົນ ຂ້າພະເຈົ້າເຊື່ອວ່າເຮົາກໍເປັນຄົນໜຶ່ງຢາກຈະສຳເລັດ, ແຕ່ສິ່ງທີ່ຂາດບໍ່ໄດ້ເລີຍຄືປັດໄຈຂອງຄວາມສຳເລັດ ມັນກໍອາດຈະເລີ່ມຕົ້ນດ້ວຍເງິນລົງທຶນ. ແຕ່ຢ່າງໂປຣເຈັກໂຕນີ້ອິນດີມນີ້ ເຮົາເຂົ້າມາເລີ່ມຕົ້ນທຸລະກິດເນາະ, ຫຼັງຈາກ ມັນຈະມີໃຫ້ເຮົາເລືອກຢູ່ທີ່ ໜຶ່ງເລີຍນີ້ ເຮົາເຂົ້າມາສະໝັກສະມາຊິກນີ້ ຟຣີ 350 ບາດ ແລ້ວກະແຖມປະກັນອຸບັດຕິເຫດ 100,000 ບາດ ໃນກໍລະນີເສຍຊີວິດເທົ່ານັ້ນເນາະ. ຕ້ອງບອກວ່າອັນນີ້ຄືເຮົາບໍ່ຕ້ອງໄປລອງ, ຖ້າເຮົາລອງດຽວເຮົາບໍ່ໄດ້ໃຊ້ເງິນເນາະ. ຕ້ອງບອກວ່າເພິ່ນແຖມປະກັນໃຫ້ເນາະ. ແລ້ວກະເຮົາເຂົ້າມາເລືອກບໍລິໂພກສິນຄ້າ, ເຮົາສາມາດທີ່ຈະເລືອກໄດ້ເລີຍ. ມັນຈະມີຢູ່ສາມແພັກເກັດເນາະ. ເຮົາໃຊ້ດີແລ້ວກໍບອກຕໍ່, ສາມາດທີ່ຈະເກີດເປັນທຸລະກິດ, ສາມາດທີ່ຈະສ້າງລາຍໄດ້ໃຫ້ກັບເຮົາ. ເຮົາເຂົ້າມາເລີ່ມຕົ້ນທຸລະກິດຢູ່ທີ່ແພັກເກັດ S ບໍລິໂພກສິນຄ້າ 2,500 ບາດ, ຂັ້ນຕ່ຳຢູ່ທີ່ 2,500 ບາດ ບວກໆໆເນາະ. ມັນຂຶ້ນຢູ່ກັບວ່າເຮົາຈະເລືອກແພັກເກັດໃດ, ແຕ່ແພັກເກັດຕ່ຳທີ່ສຸດຄື 2,500 ບາດ, ສ້າງລາຍໄດ້ຢູ່ທີ່ 400 ບາດເຖິງ 5,200 ບາດຕໍ່ມື້. ແພັກເກັດຕໍ່ມາເປັນແພັກເກັດ M ບໍລິໂພກສິນຄ້າ 8,590 ບາດ, ສ້າງລາຍໄດ້ຢູ່ທີ່ 400 ບາດເຖິງ 12,100 ບາດຕໍ່ມື້. ແລ້ວກະແພັກເກັດທີ່ຄຸ້ມທີ່ສຸດ ແພັກເກັດ L ເນາະ. ການທີ່ເຮົາເຂົ້າມາເລີ່ມຕົ້ນທຸລະກິດນີ້ ຄືແພັກເກັດນີ້ ຂ້າພະເຈົ້າເຊື່ອວ່າເປັນແພັກເກັດທີ່ຄຸ້ມທີ່ສຸດ. ບໍລິໂພກສິນຄ້າ 21,900 ບາດ ສາມາດທີ່ຈະສ້າງລາຍໄດ້ຕະຫຼອດ 400 ບາດເຖິງ 40,000 ບາດຕໍ່ມື້ເນາະ. ຫຼັງຈາກທີ່ເຮົາທຳການເລືອກຊື້ສິນຄ້າຮຽບຮ້ອຍເນາະ, ຫຼາຍໆຄົນ ຂ້າພະເຈົ້າເຊື່ອວ່າພີ່ນ້ອງທີ່ຢູ່ ສປປ ລາວ ອາດຈະຍັງບໍ່ເຂົ້າໃຈວ່າເຮົາຈະໄດ້ຮັບເງິນໃນລັກສະນະແບບໃດເນາະ. ຕ້ອງບອກວ່າ ຫຼັງຈາກເຮົາທຳການເລືອກຊື້ສິນຄ້າຮຽບຮ້ອຍ ສະໝັກຮຽບຮ້ອຍ ຄືເຮົາຈະມາອັບໂຫຼດບັນຊີທະນາຄານ ບໍ່ວ່າຈະເປັນການຄ້າ JDB ພັດທະນາ ພົງສະຫວັນ ແລະ ກະສິກອນໄທ ທີ່ເປີດຢູ່ໃນປະເທດລາວເນາະ. ເຮົາສາມາດເລືອກບັນຊີໃດບັນຊີໜຶ່ງກໍໄດ້ ເຮົາອັບໂຫຼດໃນເວັບອິນດີມ ຢູ່ໃນເວັບໄຊຂອງເຮົາ ເຮົາສາມາດທີ່ຈະອັບໂຫຼດ. ຫຼັງຈາກນັ້ນເນາະ ເຮົາທຳການອັບໂຫຼດຮຽບຮ້ອຍ ແລ້ວກໍເຮົາຈະທຳການສົ່ງຕໍ່ທຸລະກິດເນາະ. ໃນເມື່ອທຸລະກິດຂອງເຮົາກ່ຽວກັບຄວາມສວຍຄວາມງາມ ເປັນທຸລະກິດເຄືອຂ່າຍ, ກ່ອນອື່ນເລີຍ ຂ້າພະເຈົ້າກະຈະມາອະທິບາຍເລື່ອງລາວຂອງຊ່ອງທາງຂອງການທີ່ເຮົາຈະໄດ້ຮັບເງິນຈາກບໍລິສັດອິນດີມ ຫຼັງຈາກເຮົາສະໝັກ, ຫຼັງຈາກເຮົາເລືອກຊື້ແພັກເກັດຮຽບຮ້ອຍ, ຫຼັງຈາກເຮົາອັບໂຫຼດບັນຊີທະນາຄານຮຽບຮ້ອຍເນາະ. ຂັ້ນຕອນການສ້າງລາຍໄດ້ເນາະ, ຊ່ອງທາງທີໜຶ່ງມາຈາກໄຊເຄິນ, ລາຍໄດ້ຈາກໄຊເຄິນ ຄືເວົ້າງ່າຍໆກໍຄືຈັບຄູ່ ຂອງເຮົາຈະບໍ່ຄືກັບບໍລິສັດຫຼາຍໆບໍລິສັດທີ່ຢູ່ໃນປັດຈຸບັນນີ້. ຂອງເຮົາຄືບໍ່ມີຄ່າແນະນຳ, ເຮົາຈະຮັບລາຍໄດ້ຈາກການຈັບຄູ່ ກໍຄືໄຊເຄິນໂບນັດ. ຊ່ອງທາງທີສອງ ເປັນລາຍໄດ້ຈາກການຊື້ຊ້ຳ 20 ຊັ້ນ ໂລອັບ. ຊ່ອງທາງທີສາມ ເປັນອໍເຊວ, ອໍເຊວຂອງເຮົາຈະແບ່ງອອກມາຢູ່ທີ່ 3/1 ອໍເຊວລຸ້ນຫວຍ, 3/2 ອໍເຊວສຸ່ມແຈກ, 3/3 ເປັນອໍເຊວແນະນຳ ແລ້ວກະ 3/4 ເປັນອໍເຊວກຽດຕິຍົດ ແລ້ວກະຊ່ອງທາງທີສີ່ ເປັນທຣິບທ່ອງທ່ຽວຟຣີ. ໃນກໍລະນີທີ່ທັງເບິດເນີ້ຍ ມັນຈະມີຢູ່ສາມຊ່ອງທາງຫຼັກໆ ລວມໄປເປັນເຈັດຊ່ອງທາງຍ່ອຍ, ທັງເບິດຍ່ອຍອອກມາອີກສີ່. ຕ້ອງບອກວ່າການທີ່ເຮົາເຂົ້າມາສ້າງລາຍໄດ້ເນີ້ຍ ຂ້າພະເຈົ້າເຊື່ອວ່າເຮົາສາມາດທີ່ຈະສ້າງ ບໍ່ວ່າຈະເປັນຫຼັກຮ້ອຍ ຫຼັກພັນ ຫຼັກໝື່ນ ຫຼັກແສນ ຫຼືຈົນໄປເຖິງຫຼັກລ້ານ ຫຼືຫຼັກຫຼາຍໆລ້ານໃນອະນາຄົດ. ການທີ່ເຮົາເຂົ້າມາເລືອກຊື້ສິນຄ້ານີ້ ຄືບໍ່ວ່າຈະເປັນແພັກເກັດ S M L ສາມາດທີ່ຈະສ້າງລາຍໄດ້ຕະຫຼອດ, ລົງທຶນຄັ້ງດຽວສ້າງລາຍໄດ້ຕະຫຼອດ. ການທີ່ເຮົາເປີດແພັກເກັດສະໝັກ ເຮົາສາມາດທີ່ຈະໃຊ້ສິນຄ້າ ໃຊ້ດີແລ້ວກໍບອກຕໍ່ເນາະ. ກ່ອນອື່ນເລີຍ ຂ້າພະເຈົ້າຂໍອະນຸຍາດລົບ ສະບາຍດີພີ່ນ້ອງທຸກຄົນເນາະ, ຜູ້ໃດເຂົ້າມາແລ້ວກໍຢ່າລືມເນາະ ກົດໄລກົດແຊ ໃສ່ຂໍ້ມູນການຕິດຕໍ່ໄດ້ເລີຍ. ມື້ນີ້ຂ້າພະເຈົ້າກໍຈະມາທຳການອະທິບາຍແຜນລາຍໄດ້ຂອງບໍລິສັດອິນດີມເນາະ, ກໍບໍ່ໄດ້ຄ່ອຍໄດ້ມາຂຽນແຜນເນາະ. ມື້ນີ້ກໍຈະມາທຳການຂຽນແຜນໃຫ້ກັບພີ່ນ້ອງທຸກຄົນເນາະ. ຕ້ອງບອກວ່າການທີ່ເຮົາເຂົ້າມາໃຊ້ສິນຄ້າໃຊ້ດີແລ້ວບອກຕໍ່ເນາະ ມັນກໍເປັນສິ່ງທີ່ງ່າຍ ເປັນສິ່ງທີ່ສະດວກສະບາຍເນາະ. ການທີ່ເຮົາເຂົ້າມາເຮັດທຸລະກິດໃນຍຸກ 5.0 ເນີ້ຍ ບໍ່ຈຳເປັນຕ້ອງເດີນທາງ, ສາມາດທີ່ຈະສ້າງລາຍໄດ້ໃຫ້ກັບເຮົາອີກໜຶ່ງກະເປົາເນາະ. ຢ່າລືມເຂົ້າມາແລ້ວກໍກົດໄລກົດແຊໄດ້ເລີຍເດີ. ໃສ່ຂໍ້ມູນການຕິດຕໍ່ນຳເນາະ, ແຊໃຫ້ກັບໝູ່ຄູ່ຂອງເຮົາ ໝູ່ເພື່ອນຂອງເຮົາ ທີ່ເຂົາຕ້ອງການຢາກຈະສ້າງລາຍໄດ້ ທີ່ເຂົາຕ້ອງການຢາກຈະໃຊ້ສິນຄ້າເນາະ. ແຜນທຸລະກິດອິນດີມ ເປັນເລື່ອງລາວຂອງໄບນາຣີເນາະ, ເຮົາແນະນຳຈັກຄົນກໍໄດ້ ແຕ່ມັນຕິດໂຕເຮົາຢູ່ທີ່ສອງຄົນເນາະ. ໃນຂັ້ນຕອນການທີ່ເຮົາເຂົ້າມາເລີ່ມຕົ້ນເນາະ, ຢ່າງຂ້າພະເຈົ້າເນີ້ຍ ເຂົ້າມາເລີ່ມຕົ້ນທຸລະກິດດ້ວຍແພັກເກັດ L ເນາະ. ມັນກໍຈະເປັນແບບນີ້ເນາະ, ຄືເຮົາສາມາດທີ່ຈະແນະນຳຈັກຄົນກໍໄດ້ ແຕ່ມັນຕິດໂຕເຮົາ. ອັນນີ້ຄືໃນກໍລະນີທີ່ເຮົາເຂົ້າມາເລີ່ມຕົ້ນທຸລະກິດເປັນ L ຂໍອະໄພເນາະ. ເນື່ອງຈາກມີສາຍເຂົ້າມາເມື່ອກີ້ເນາະ. ໃນກໍລະນີທີ່ເຮົາເຂົ້າມາເລີ່ມຕົ້ນທຸລະກິດເນີ້ຍ ເປັນແພັກເກັດ L ເນາະ, ເຮົາໄປຂະຫຍາຍທຸລະກິດ. ຫຼັງຈາກເຮົາມາເລີ່ມຕົ້ນ ເຮົາໄປຂະຫຍາຍແບບນີ້ເລີຍ. ໃນກໍລະນີທີ່ທີມງານຂ້າງຊ້າຍຂອງເຮົາລົງແພັກເກັດເຂົ້າມາບໍລິໂພກສິນຄ້າເປັນແພັກເກັດ L ຄືກັນເນາະ, ຄະແນນເຮົາບໍລິຫານແຄ່ສອງສາຍງານເນາະ, ຄະແນນມັນຈະເດ້ງຂຶ້ນມາເຮົາ 500 ຂໍອະໄພເນາະ 5,000 PV 5,000 PV ຂ້າງຊ້າຍ 5,000 PV ຂ້າງຂວາ. ໃນເມື່ອມັນເປັນລັກສະນະແບບນີ້ເນາະ ຂອງເຮົາຈະບໍ່ມີຄ່າແນະນຳເນາະ, ອາດຈະແປກ ອາດຈະບໍ່ຄືຫຼາຍໆຄ້າຍທີ່ເຂົາເຮັດຢູ່ໃນຕອນນີ້, ຄວາມເໝືອນທີ່ແຕກຕ່າງເນາະ. ໃນກໍລະນີທີ່ເປັນລັກສະນະແບບນີ້ຄື ໜຶ່ງໄຊເຄິນນີ້ເທົ່າກັບ 400 ບາດ, ຄະແນນ 500 PV ຂ້າງຊ້າຍ 500 PV ຂ້າງຂວາ ເທົ່າກັບໜຶ່ງໄຊເຄິນ. ແຕ່ທີ່ນີ້ຄື 5,000 PV ຂ້າງຊ້າຍ 5,000 PV ຂ້າງຂວາ ເທົ່າກັບມື້ນີ້ເຮົາຈະໄດ້ຮັບເງິນຢູ່ທີ່ 4,000 ບາດ. ທຸກໆຄະແນນທີ່ມັນເດ້ງຂຶ້ນມາເຮົາ ອັນນີ້ຄືຄະແນນມັນເດ້ງຂຶ້ນມາເຮົາປຶບ ເທົ່າກັບ 10 ຄູ່ 10 ຄູ່ເທົ່າກັບ 4,000 ບາດ. ອັນນີ້ຄືເຮົາໄປສົ່ງຕໍ່ທຸລະກິດໃຫ້ກັບສອງຄົນ ສອງຄົນນີ້ມັນຈະມາຈາກໃສກໍໄດ້ ຫຼືມາຈາກເຮົາເອງ ມາຈາກທີມງານກໍໄດ້. ຕ້ອງບອກວ່າເຮົາສາມາດທີ່ຈະໂຍນນອກ ໂຍນໃນ ໂຍນຊ້າຍ ໂຍນຂວາ ແຕ່ຕາມລະບົບຂອງມັນຄືເຮົາໄປສົ່ງຕໍ່ທຸລະກິດໃຫ້ກັບຂ້າງຊ້າຍໜຶ່ງຄົນ ຂ້າງຂວາໜຶ່ງຄົນ ອາດຈະເປັນ ກ ໄກ່ເນາະ ອັນນີ້ອາດຈະເປັນນາຍ ຂ ໄຂ່ ກ ໄກ່ລົງແອວ ຂ ໄຂ່ລົງແອວ ເທົ່າກັບ 10 ໄຊເຄິນ. ມື້ນີ້ເຮົາຈະໄດ້ຢູ່ 4,000 ບາດ. ຄະແນນຈະຄຳນວນທຸກໆວັນ ລະບົບຮອດທ່ຽງຄືນ ລະບົບຈະຕັດໄປ. ຄະແນນຈະເປັນສູນຂ້າງຊ້າຍ ສູນຂ້າງຂວາ ເງິນຢູ່ໃນລະບົບຂອງເຮົາ. ກ່ອນອື່ນເລີຍ ຂ້າພະເຈົ້າຂໍອະນຸຍາດລົບກ່ອນເນາະ. ຮອດທ່ຽງຄືນ ລະບົບຈະລ້າງໄປ ເຮົາກໍຈະໄດ້ຢູ່ທີ່ 4,000 ບາດ. ສະບາຍດີພີ່ນ້ອງທຸກຄົນເນາະ ຜູ້ໃດເຂົ້າມາແລ້ວກໍຢ່າລືມເດີ ກົດໄລກົດແຊໄດ້ເລີຍເນາະ. ສົມມຸດວ່າມື້ຕໍ່ມາເນາະ ກ ໄກ່ກັບ ຂ ໄຂ່ເນີ້ຍ ເຂົາໄປສົ່ງຕໍ່ທຸລະກິດຄືກັນກັບເຮົາ ມັນກໍຈະເປັນເກີດລັກສະນະແບບນີ້ເລີຍເນາະ. ອາດຈະບໍ່ງາມເນາະ ຕ້ອງຂໍອະໄພເນາະ ເນື່ອງຈາກຟັງສຽງເອົາກໍໄດ້ເນາະ. ຄືມັນຈະເປັນລັກສະນະແບບນີ້ເລີຍ ກ ໄກ່ເຂົາໄປຂະຫຍາຍເປັນ 2L ຄະແນນຈະເດ້ງຂຶ້ນມາເຮົາ 1,000 PV ຂ້າງຊ້າຍ ຄະແນນມັນກໍຈະເດ້ງຂຶ້ນມາເຮົາແບບນີ້ເລີຍ 1,000 PV ຂ້າງຂວາ 1,000 PV ຂ້າງຊ້າຍ 1,000 PV ຂ້າງຂວາ ເທົ່າກັບ 20 ຄູ່ 20 ຄູ່ເທົ່າກັບ 20 ຄູ່ຄູນ 400 ເທົ່າກັບ 8,000 ບາດ. ກ ໄກ່ກັບ ຂ ໄຂ່ເນີ້ຍ ເຂົາຈະໄດ້ຜູ້ລະ 4,000 ບາດ. ອັນນີ້ຄືຄຳວ່າທຸລະກິດເຄືອຂ່າຍເນາະ ລະບົບເຄືອຂ່າຍເນີ້ຍ ມັນກໍຈະໄປຕາມທຳມະຊາດຂອງມັນ. ທຸກໆຄະແນນເນາະ ທີ່ມັນຢູ່ພາຍໃຕ້ໂຄງຂ່າຍຂອງເຮົາ ເຮົາບໍລິຫານແຄ່ສອງສາຍງານ. ໃນລັກສະນະແບບນີ້ ສີ່ຄົນເນີ້ຍ ຖາມວ່າເຮົາຮູ້ຈັກບໍ່? ເຮົາບໍ່ຈຳເປັນຕ້ອງຮູ້ຈັກ ແຕ່ເຮົາສາມາດທີ່ຈະຮັບລາຍໄດ້ອີກ 8,000 ບາດ. ກ ໄກ່ໄດ້ 4,000 ບາດ ຂ ໄຂ່ໄດ້ 4,000 ບາດ. ຫຼາຍໆຄົນອາດຈະຄິດວ່າ ອ້າວ ເຮົາບໍ່ຮູ້ ເປັນຫຍັງເຮົາຈັ່ງໄດ້ 8,000? ເພາະເປັນໂຄງຂ່າຍຜູ້ບໍລິໂພກຂອງເຮົາ ພາຍໃຕ້ລະຫັດ ພາຍໃຕ້ ເຮົາເປັນໂຄງຂ່າຍ ເຮົາໄປສົ່ງຕໍ່ໃຫ້ກັບ ກ ໄກ່ ຂ ໄຂ່ ຂ ໄຂ່ກັບ ກ ໄກ່ເນີ້ຍ ເຂົາໄປສົ່ງຕໍ່ທຸລະກິດ ມັນກໍເລີຍເກີດເປັນລະບົບໂຄງຂ່າຍ. ມັນເປັນ ສາມາດທີ່ຈະແບ່ງກຳໄລໃຫ້ກັບສະມາຊິກທີ່ເຂົ້າມາຮ່ວມທຸລະກິດ. ອັນນີ້ຄືຊັ້ນທີສອງເນາະ ຊັ້ນທີສອງຈະມີສີ່ຄົນ. ທຸກໆຄະແນນຈົນຮອດທ່ຽງຄືນເນີ້ຍ ລະບົບມັນກໍຈະຕັດໄປ ຂ້າງຊ້າຍເປັນສູນ ຂ້າງຂວາເປັນສູນ. ຂ້າພະເຈົ້າຂໍອະນຸຍາດລົບກ່ອນເນາະ. ອັນນີ້ຄືຄຳວ່າເຄືອຂ່າຍ ຕ້ອງບອກວ່າຖ້າເຮົາເຂົ້າໃຈເນີ້ຍ ຂ້າພະເຈົ້າເຊື່ອວ່າມັນສາມາດທີ່ຈະຕອບໂຈດຊີວິດທ່ານແນ່ນອນ. ເສດຖະກິດບໍ່ດີໃນຍຸກນີ້ ຫຼາຍໆຄົນຕ້ອງບອກວ່າອາດຈະບົ່ນເລື່ອງລາວຂອງເສດຖະກິດບໍ່ດີ ຄ່າຄອງຊີບສູງ ເງິນບາດແຂງຄ່າ ຫຼາຍສິ່ງຫຼາຍຢ່າງ. ແຕ່ຖ້າເຮົາຮູ້ເຄື່ອງມືທີ່ມັນຈະທຸນແຮງເຮົາ ທີ່ມັນສາມາດສ້າງລາຍໄດ້ໃຫ້ກັບເຮົາມື້ລະ 400 ບາດ ເຖິງ 40,000 ບາດຕໍ່ມື້ ໂປຣເຈັກໂປຣນີ້ ອິນດີມຕອບໂຈດຊີວິດທ່ານແນ່ນອນເນາະ. ໃນການທີ່ເຮົາໃຊ້ຊີວິດຢູ່ໃນປັດຈຸບັນນີ້ ສິ່ງທີ່ຂາດບໍ່ໄດ້ຄືອອນລາຍເນາະ. ຖ້າໃນເມື່ອວ່າເຮົາຫຼີກລ່ຽງບໍ່ໄດ້ ພຽງແຕ່ເຮົາເຂົ້າມາສຶກສາເບິ່ງວ່າເລື່ອງລາວຂອງການສ້າງທຸລະກິດ ເລື່ອງລາວຂອງການສ້າງລາຍໄດ້. ຫຼັງຈາກນີ້ເນາະ ຊັ້ນທີສາມເນີ້ຍ ມັນກໍຈະເປັນລະບົບແບບນີ້ເລີຍ. ທີມງານທັງລຸ່ມເນີ້ຍ ສົມມຸດວ່າຖ້າມັນເປັນແອວເລີຍທັງເບິດ ທຸກໆຄະແນນເນາະ ມັນຈະເດ້ງຂຶ້ນມາເຮົາເບິດເລີຍ. ທຸກໆຄະແນນຂ້າງຊ້າຍ ຂ້າງຊ້າຍ ຫຼື ຂ້າງຂວາ ກ ໄກ່ເນີ້ຍ ຈະເປັນຂ້າງຊ້າຍຂອງເຮົາ ຂ້າງຊ້າຍຂ້າງຂວາຂອງໃຜຈະເປັນຂ້າງຂວາຂອງເຮົາ. ເຮົາບໍລິຫານແຄ່ສອງສາຍງານ. ທຸກໆຄະແນນເກີດຂຶ້ນມາແບບນີ້ ສົມມຸດວ່າເປັນໃນລັກສະນະແບບນີ້ ຄະແນນມັນຈະມີຢູ່ທີ່ 20,000 PV ຂ້າງຊ້າຍ 20,000 PV ຂ້າງຂວາ. ເຮົາຈະຮັບລາຍໄດ້ຢູ່ທີ່ 16,000 ບາດ. ອັນນີ້ຄືຄຳວ່າທຸລະກິດເຄືອຂ່າຍເນາະ. ຖ້າເຮົາເຂົ້າໃຈ ຂ້າພະເຈົ້າເຊື່ອວ່າມັນສາມາດທີ່ຈະເຮັດໃຫ້ເຮົາມີລາຍໄດ້ຈາກການທີ່ເຮົາເຂົ້າມາເລີ່ມຕົ້ນບໍລິໂພກສິນຄ້າ ແລ້ວກະຂະຫຍາຍທຸລະກິດ ໃຊ້ດີແລ້ວບອກຕໍ່ ເກີດເປັນທຸລະກິດ ສາມາດທີ່ຈະສ້າງລາຍໄດ້ໃຫ້ກັບເຮົາ. ສົມມຸດວ່າ ຂ ກ ໄກ່ນີ້ ເຂົາກໍຈະໄດ້ຢູ່ທີ່ 8,000 ບາດ. ຂ ໄຂ່ ເຂົາກໍຈະໄດ້ 8,000 ບາດ. ກໍຄືລະບົບມັນຈະສົ່ງຕໍ່ຕາມທຳມະຊາດຂອງເຄືອຂ່າຍເນາະ. ມັນຈະມີລາຍໄດ້ທຸກໆຄົນທີ່ເຂົ້າມາເຮັດ ກໍຄື ໜຶ່ງ ເຮົາເລີ່ມບໍລິໂພກສິນຄ້າ ແລ້ວກະສອງນີ້ ເຮົາຕາມສອງຄົນເຮັດຄືກັນກັບເຮົາ ສອງຄົນໄປຂະຫຍາຍທຸລະກິດຄືກັນກັບເຮົາ ເຮົາສາມາດທີ່ຈະຮັບລາຍໄດ້ ຊັ້ນທີສາມນີ້ ເຮົາຈະໄດ້ຢູ່ທີ່ 16,000 ຄະແນນ. ໃນກໍລະນີທີ່ມັນຊົນກັນແບບນີ້ ມັນກະຈະຖືກລົບໄປ. ຮອດທ່ຽງຄືນ ລະບົບອິນດີມຈະລ້າງໄປ ຄະແນນເທົ່າກັບເງິນເນາະ. ສົມມຸດວ່າຄະແນນມັນລ້າງໄປແບບນີ້ ແລ້ວມື້ຕໍ່ມາເຮົາຕ້ອງການຢາກຈະມີລາຍໄດ້ອີກ. ສົມມຸດວ່າມື້ຕໍ່ມາເນາະ ຫຼາຍໆຄົນອາດຈະຄິດວ່າ ຖ້າມັນບໍ່ໄປທັງເບິດແບບນີ້ ເຮົາສາມາດທີ່ຈະຮັບລາຍໄດ້ຫຼືບໍ່? ຖ້າມັນບໍ່ໄປໃນລັກສະນະແບບນີ້ ຖ້າມັນເປັນລັກສະນະແບບນີ້ເນາະ 1L ເທົ່າກັບ 5,000 PV ແລ້ວກະ 1L ເທົ່າກັບ 5,000 PV ມື້ນີ້ເຮົາຈະໄດ້ 4,000 ບາດ. ຖ້າວ່າມັນບໍ່ເປັນໄປຕາມລະບົບ ຜູ້ລະສອງຄົນ ເຮົາກໍສາມາດທີ່ຈະຮັບລາຍໄດ້. ສົມມຸດວ່າຄົນນີ້ເຂົາຕ້ອງການຢາກໄດ້ 4,000 ບາດ 1L ຄະແນນຈະເດ້ງຂຶ້ນມາເຮົາອີກກະ 5,000 ອັນນີ້ຂີດຖິ້ມເນາະ ອັນນີ້ຮັບໄປແລ້ວ 5,000 PV ຄົນນີ້ 1L ເທົ່າກັບ 5,000 PV ເຮົາຈະໄດ້ອີກ 4,000 ບາດ. ມັນຈະມາຈາກໃສກໍແລ້ວແຕ່ ທີ່ມັນຢູ່ພາຍໃຕ້ລະຫັດສະມາຊິກຂອງເຮົາ ພາຍໃນສອງສາຍງານເນາະ ທີ່ເຮົາບໍລິຫານ. ຖາມວ່າເຮົາສາມາດທີ່ຈະຮັບລາຍໄດ້ແບບນີ້ໄປຕະຫຼອດ ເປັນ infinity ເນາະ ຈ່າຍສູງສຸດຢູ່ທີ່ 40,000 ບາດຕໍ່ມື້. ຈ່າຍສູງສຸດ 40,000 ບາດ ມັນຈະມາຈາກແບບນີ້ເລື້ອຍໆ ມັນໄປຕາມທຳມະຊາດຂອງຄຳວ່າເຄືອຂ່າຍ. ທຸກໆຄະແນນໂຍນຂຶ້ນມາຫາເຮົາເບິດ. ທຸກໆຄະແນນເທົ່າກັບເປັນເງິນ ເຮົາສາມາດທີ່ຈະຮັບລາຍໄດ້ສູງສຸດ 40,000 ບາດຕໍ່ມື້. ຊ່ອງທາງນີ້ຕ້ອງບອກວ່າ ຂ້າພະເຈົ້າເຊື່ອວ່າບໍ່ຈຳເປັນຕ້ອງເກັ່ງ ກໍສາມາດທີ່ຈະສ້າງລາຍໄດ້ ພຽງແຕ່ເຮົາເຂົ້າໃຈ ເຮົາເຂົ້າມາເລີ່ມຕົ້ນທຸລະກິດ ອັນນີ້ຄືເຮົາ ແລ້ວກໍສົ່ງຕໍ່ຕາມລະບົບແບບນີ້ ແລ້ວກໍມັນຈະໄປຕາມທຳມະຊາດຂອງຄຳວ່າເຄືອຂ່າຍເນາະ. ຖ້າເຮົາເຂົ້າໃຈຄຳວ່າເຄືອຂ່າຍນະ ຂ້າພະເຈົ້າເຊື່ອວ່າມັນເຮັດງານເປັນທີມເນາະ. ຖາມວ່າເກັ່ງຫຼືບໍ່ເກັ່ງ ມີໂອກາດໄດ້ຮັບເງິນ ມີໂອກາດສຳເລັດຫຼືບໍ່ ຂ້າພະເຈົ້າເຊື່ອວ່າມີໂອກາດທີ່ຈະເຮັດໃຫ້ເຮົາມີລາຍໄດ້ ມີໂອກາດທີ່ຈະເຮັດໃຫ້ເຮົາສຳເລັດ. ແຕ່ສິ່ງທີ່ສຳຄັນທີ່ສຸດ ຫຼາຍໆຄົນຕ້ອງການຢາກຈະມີລາຍໄດ້ ແຕ່ສິ່ງທີ່ເຮົານະໄປດູຖູກຕົວເອງວ່າ ເອີຍ ເຮົາບໍ່ສາມາດທີ່ເຮັດໄດ້ດອກ. ທຸກໆຄົນຖ້າຕັ້ງໃຈ ຂ້າພະເຈົ້າເຊື່ອວ່າສາມາດເຮັດໄດ້ທຸກສິ່ງທຸກຢ່າງ. ແຕ່ສິ່ງທີ່ເຮົາຕ້ອງການ ສິ່ງທີ່ເຮົາຕາມຫາຄື ບໍ່ວ່າຈະເປັນຢາກມີລາຍໄດ້ ຢາກຈະມີຊີວິດທີ່ດີຂຶ້ນ ການທີ່ເຮົາເຮັດວຽກທຸກວັນນີ້ເນາະ ສິ່ງທີ່ຂາດບໍ່ໄດ້ເລີຍຄື ເຮົາຕ້ອງມາສຶກສາເບິ່ງວ່າເລື່ອງລາວຂອງຄຳວ່າອາຊີບເຄືອຂ່າຍ ແລະກະຄຳວ່າງານປະຈຳຂອງເຮົາເນາະ. ຖ້າເຮົາຮູ້ສິ່ງທີ່ເຮົາເຮັດທຸກວັນນີ້ ຄືເຮົາສາມາດທີ່ຈະໃຊ້ເວລາວ່າງສ້າງລາຍໄດ້ ເພາະວ່າໃນເມື່ອວ່າສິ່ງທີ່ຫຼີກລ່ຽງບໍ່ໄດ້ຄືອອນລາຍ ແລະກະຄວາມງາມ. ທຸລະກິດຂອງເຮົາຕອບໂຈດໃນສິ່ງທີ່ທຸກຄົນໃຊ້ທຸກວັນນີ້ເນາະ. ເພາະສະນັ້ນແລ້ວ ການທີ່ເຮົາສ້າງທຸລະກິດໃນລັກສະນະແບບນີ້ ມັນເປັນສິ່ງທີ່ງ່າຍ ເພາະວ່າຫຼາຍໆຄົນອາດຈະບອກວ່າ ເຮີ້ຍ ເສດຖະກິດບໍ່ດີ ເຮົາເຂົ້າມາເຮັດຈະມີໂອກາດໄດ້ບໍ່? ຕ້ອງບອກວ່າເສດຖະກິດບໍ່ດີເນີ້ຍ ມັນຢູ່ທີ່ວ່າເຮົາຫາ ມັນຢູ່ທີ່ວ່າສິ່ງທີ່ເຮົາເຮັດນະ ມັນຕອບໂຈດກັບຕະຫຼາດຫຼືບໍ່? ແຕ່ທຸລະກິດເຄືອຂ່າຍໃນຍຸກນີ້ເນາະ ມັນຕອບໂຈດ ໃນເມື່ອວ່າເສດຖະກິດບໍ່ດີ ທຸກຄົນຫຼາຍຄົນເນີ້ຍ ມາສຶກສາ ແລ້ວກໍມາລົງມືເຮັດ ສາມາດທີ່ຈະສ້າງລາຍໄດ້ ສາມາດທີ່ຈະເກີດຜົນລັບໃຫ້ຕົວເອງເນາະ. ກ່ອນອື່ນເລີຍກໍຂ້າພະເຈົ້າຂໍອະນຸຍາດລົບກ່ອນເນາະ. ອັນນີ້ຄືຊ່ອງທາງທີໜຶ່ງຂອງບໍລິສັດອິນດີມເນາະ. ສະບາຍດີທຸກຄົນເນາະ, ຜູ້ໃດເຂົ້າມາແລ້ວກໍຢ່າລືມເນາະ ກົດໄລກົດແຊໄດ້ເລີຍ ແລ້ວກໍໃສ່ຂໍ້ມູນການຕິດຕໍ່ເນາະ. ການທີ່ເຮົາເຂົ້າມາເຮັດເນີ້ຍ ຢ່າງໂປຣເຈັກໂປຣນີ້ ອິນດີມຢູ່ທີ່ປະເທດລາວເນີ້ຍ ຂ້າພະເຈົ້າເຊື່ອວ່າມີສະມາຊິກຫຼາຍ, ແຕ່ສິ່ງທີ່ການທີ່ເຮົາເຂົ້າມາເຮັດເນີ້ຍ ແບບຈິງໆຈັງໆເນີ້ຍ ມັນຍັງບໍ່ມີຫຼາຍເນາະ. ເພາະສະນັ້ນແລ້ວ ມັນເປັນໂອກາດຂອງຄວາມສຳເລັດທີ່ເຮົາຈະສ້າງໃນອະນາຄົດເນາະ. ຖ້າເຮົາເຮັດ ຖ້າເຮົາເຂົ້າໃຈໃນຂັ້ນຕອນການເຮັດທຸລະກິດເຄືອຂ່າຍ, ສ້າງທຸລະກິດ 1 ເຖິງ 3 ປີ ຫຼື 5 ປີເນີ້ຍ ຂ້າພະເຈົ້າເຊື່ອວ່າສາມາດໃຊ້ຊີວິດຕາມທີ່ເຮົາຕ້ອງການ. ແຕ່ສິ່ງທີ່ສຳຄັນເນີ້ຍ ໃນຂະນະທີ່ເຮົາສ້າງເນີ້ຍ ຄືເຮົາກໍອາດຈະເຮັດທຸລະກິດກັບວຽກປະຈຳ, ເຮົາກໍສາມາດທີ່ຈະເຮັດຄວບຄູ່ກັນໄປເນາະ. ຊ່ອງທາງຕໍ່ມາເປັນຊ່ອງທາງຊື້ຊ້ຳເນາະ, ລາຍໄດ້ຈາກການຊື້ຊ້ຳ. ອັນນີ້ຄືມັນຈະເປັນຈຸດເດັ່ນເລື່ອງລາວຂອງຊື້ຊ້ຳຂອງບໍລິສັດອິນດີມເລີຍເນາະ. ລາຍໄດ້ຈາກການຊື້ຊ້ຳ. ຕົວໜັງສືກໍອາດຈະບໍ່ງາມເນາະ, ຈຸດເດັ່ນເລີຍເນາະຕົວນີ້. ໂຕຄັ້ງດຽວໄດ້ເງິນເນາະ, ຕົວນີ້ຄືເວົ້າງ່າຍ. ໂຕຄັ້ງດຽວໄດ້ເງິນ. ໃນກໍລະນີທີ່ເຮົາເຂົ້າມາເລີ່ມຕົ້ນບໍລິໂພກສິນ ຂໍອະໄພເນາະ, ໃນກໍລະນີທີ່ເຮົາເຂົ້າມາສະໝັກ, ສົມມຸດວ່າເຮົາເຂົ້າມາເດືອນນີ້ເນາະ, ເດືອນນີ້ເບິດເດືອນບໍ່ຕ້ອງຊື້, ເດືອນໜ້າເບິດເດືອນບໍ່ຕ້ອງຊື້, ບໍລິສັດອິນດີມຟຣີໃຫ້ 2 ເດືອນ, ເວັ້ນວັກໃຫ້ເຮົາສ້າງລາຍໄດ້. ແລ້ວກະເດືອນທີ 3 ຄືເດືອນພຶດສະພາ ເຮົາເລີ່ມບໍລິໂພກສິນຄ້າເນາະ. ໂຕຄັ້ງດຽວໄດ້ເງິນພາຍໃນ 20 ຊັ້ນໂລອັບເນາະ, 20 ຊັ້ນ 20 ຊັ້ນໂລອັບ. ສົມມຸດວ່າຫຼັງຈາກທີ່ເຮົາເຂົ້າມາສະໝັກ ແລ້ວກໍເດືອນທີ 3 ເນາະ, ທຸກຄົນຈະໄດ້ຊື້ຊ້ຳ, ກໍຄືເວົ້າງ່າຍ ຖ້າເຮົາບໍ່ຊື້ຊ້ຳ ລາຍໄດ້ທຸກຊ່ອງທາງມັນບໍ່ເຂົ້າ. ມັນກໍເລີຍເປັນຈຸດເດັ່ນເລື່ອງລາວຂອງການຊື້ຊ້ຳຂອງບໍລິສັດອິນດີມເນາະ. ສົມມຸດວ່າເຮົາຊື້ 1000 3000 5000 ມັນຈະມີໃຫ້ເຮົາເລືອກຢູ່ທີ່ ຂໍອະໄພເນາະ 1000 3000 5000 ເຮົາສາມາດເລືອກຊື້ສິນຄ້າໄດ້ເລີຍເນາະ ຫຼັງຈາກເດືອນທີ 3. ສົມມຸດວ່າເຮົາເລືອກຊື້ສິນຄ້າຢູ່ທີ່ 1000 ບາດ, ທີມງານເຮົາຊື້ 1000 ເຮົາຈະໄດ້ 20 ບາດ, ທີມງານຊື້ 3000 ໄດ້ 20 ບາດ, ທີມງານຊື້ 5000 ເຮົາໄດ້ 20 ບາດ. ທີມງານຂອງເຮົາເນີ້ຍ ກໍຄືເວົ້າງ່າຍ ມັນຈະມີເຮົາ ພາຍໃນ ດຽວຂ້າພະເຈົ້າຈະອະທິບາຍໃຫ້ອີກທີໜຶ່ງເນາະ. ອັນນີ້ຄືເຮົາຊື້ 1000 ເຮົາຈະໄດ້ລະຫັດລະ 20 ບາດ, ແຕ່ຖ້າເຮົາຂະຫຍັບມາຢູ່ທີ່ 3000 ບາດ, ທີມງານຊື້ 1000 ເຮົາຈະໄດ້ 40 ບາດ, ທີມງານຊື້ 3000 ເຮົາຈະໄດ້ 60 ບາດ, 5000 ກໍ 60 ບາດ. ຖ້າເຮົາຂະຫຍັບມາຢູ່ທີ່ 5000 ທີມງານຊື້ 1000 ໄດ້ 40 ບາດ, ທີມງານຊື້ 3000 ໄດ້ 100 5000 100 ບາດ. ໃນລັກສະນະແບບນີ້ເນາະ ເຮົາຈະໄດ້ ຄືເວົ້າງ່າຍ 20 ຊັ້ນໂລອັບ, ຊັ້ນທີ 1 ມີ 2, ຊັ້ນທີ 2 ມີ 4, 3 ມີ 8 ຈະລຶກລົງໄປ 20 ຊັ້ນ. ຊັ້ນທີ 1 ບໍ່ຊື້, ຊັ້ນທີ 2 ດັນຂຶ້ນມາ, ຊັ້ນທີ 2 ບໍ່ຊື້, ຊັ້ນທີ 3 ດັນຂຶ້ນມາ, ຊັ້ນທີ 20 ບໍ່ຊື້, ຊັ້ນທີ 21 ດັນຂຶ້ນມາ. ເຕັມຜັງອົງກອນທຸລະກິດຢູ່ທີ່ 2,097,158 ຄົນ. ມາຈາກໃສກໍຕາມ ພາຍໃນ 20 ຊັ້ນໂລອັບ. ເຕັມຜັງເນີ້ຍ 20 ຊັ້ນໂລອັບ, ໂຕຄັ້ງດຽວສາມາດທີ່ຈະໄດ້ຮັບເງິນເນາະ. ຂ້າພະເຈົ້າເຊື່ອວ່າຫຼາຍໆຄົນທີ່ເຮັດທຸລະກິດເຄືອຂ່າຍໃນຍຸກນີ້ ຫຼື ໃນປັດຈຸບັນນີ້, ສິ່ງທີ່ເຮົາຫຼີກລ່ຽງບໍ່ໄດ້ໃນການເຮັດທຸລະກິດເຄືອຂ່າຍ ຄືເຮົາບັງຄັບບໍ່ໄດ້ ຄືມັນໂຕຄັ້ງດຽວ. ແຕ່ຂອງອິນດີມເນີ້ຍ ໂຕຄັ້ງດຽວສາມາດທີ່ຈະຮັບລາຍໄດ້ຈາກຊ່ອງທາງຊື້ຊ້ຳ. ເຕັມຜັງອົງກອນເນີ້ຍ ມັນຈະມີຢູ່ທີ່ 2,097,158 ຄົນເນາະ. ລອງຄູນໄປເລີຍ ຊັ້ນທີໜຶ່ງມີສອງ ຊັ້ນທີສອງມີສີ່ ສາມມີແປດ ສີ່ມີ 16 ຫ້າມີ 32 ເລິກລົງໄປ 20 ຊັ້ນ. ພາຍໃນ 20 ຊັ້ນ ໂລອັບຂອງເຮົາເນີ້ຍ ມາຈາກໃສກໍແລ້ວແຕ່ ມາຈາກຄົນເທິງໆ ວາງລົງໃຕ້ທີມງານ ຄົນເທິງລຸ່ມຂະຫຍາຍ ທີມງານເຮົາຂະຫຍາຍ ເຮົາຂະຫຍາຍ ມາຈາກໃສກໍຕາມ ຖ້າເຮົາຊື້ສິນຄ້າຕາມສະເຕັບນີ້ເລີຍ ເຮົາຈະໄດ້ຕາມນີ້. ແຕ່ສິ່ງທີ່ຫຼາຍໆຄົນຈະຫຼີກລ່ຽງບໍ່ໄດ້ຄືຢູ່ທີ່ 5,000 ບາດ ເພາະຖ້າເຮົາມີທີມງານເພີ່ມມາກຂຶ້ນນີ້ ເຮົາຈະໜີ 5,000 ບາດບໍ່ໄດ້ ເພາະວ່າຖ້າທີມງານຊື້ 3,000 ກັບ 5,000 ນີ້ ເຮົາຈະໄດ້ລະຫັດລະ 100 ບາດ. ຖາມວ່າເຮົາສ້າງທຸລະກິດເນີ້ຍສັກ 1 ເຖິງ 3 ປີ ມີ 1,000 ລະຫັດ ຫຼື 10,000 ລະຫັດ ມັນໂຕຂ້າງດຽວ. ຖ້າ 10,000 ລະຫັດ ຕີໄປ 1,000 ເນາະ 1,000 ລະຫັດ ຄູນ 100 ບາດ ເທົ່າກັບ 100,000 ບາດ. ເທົ່າກັບ 100,000 ບາດຕໍ່ເດືອນ. ຖ້າເຮົາມີ 10,000 ລະຫັດລະ ສ້າງ 3 ປີ ອັນນີ້ 1 ປີເນາະ ສ້າງ 3 ປີ ຕ້ອງຂໍອະໄພນະ ເນື່ອງຈາກກະດານຂອງຂ້າພະເຈົ້າມັນອາດຈະໜ້ອຍໄປນິດໜຶ່ງ. 10,000 ລະຫັດ ຄູນ 100 ບາດ ເທົ່າກັບເດືອນລະລ້ານບາດ. ເດືອນລະລ້ານບາດ. ຖາມວ່າໃນອະນາຄົດເປັນໄປໄດ້ບໍ່? ເຮົາສ້າງສັກ 3 ເຖິງ 5 ປີກໍໄດ້ເນາະ 3 ເຖິງ 5 ປີກໍໄດ້. ຖ້າເຮົາເຂົ້າໃຈໃນເລື່ອງລາວຂອງທຸລະກິດເຄືອຂ່າຍນະຄັບ ເຈົ້າເຊື່ອວ່າມັນສາມາດທີ່ຈະເຮັດໃຫ້ເຮົາມີ passive income ໄດ້ເລີຍ. ແຕ່ສິ່ງທີ່ສຳຄັນທີ່ສຸດເນາະ ໃນການທີ່ເຮົາເຮັດນີ້ຄື ເຮົາຕ້ອງສຶກສາເບິ່ງວ່າເລື່ອງລາວຂອງທຸລະກິດເຄືອຂ່າຍຄື ໜຶ່ງ ພາຍໃນ 20 ຊັ້ນໂລອັບເນີ້ຍ ຄືເຮົາບໍ່ຈຳເປັນຕ້ອງຫາຜູ້ດຽວ ລະບົບເຄືອຂ່າຍມັນກໍຈະໄປເລື້ອຍໆຕາມທຳມະຊາດຂອງມັນ. ເພາະສະນັ້ນແລ້ວເນາະ ຖ້າເຮົາຕ້ອງການຢາກຈະມີ passive income ຕ້ອງການຢາກຈະມີລາຍໄດ້ແບບຢຸດເຮັດແຕ່ລາຍໄດ້ບໍ່ຢຸດ ພຽງແຕ່ເຮົາບໍລິໂພກສິນຄ້າຢູ່ທີ່ 5,000 ບາດ ເຮົາມີທີມງານ 1,000 ຄົນ ທີມງານຊື້ 3,000 ກັບ 5,000 ຈະໄດ້ຮັບລະຫັດລະ 100 ບາດ ຄູນໄປເດືອນລະ 100,000. ຖາມວ່າພໍໃຊ້ຫຼືບໍ່ 100,000 ບາດ? ຕ້ອງບອກວ່າຫຼາຍໆຄົນອາດຈະບອກວ່າ ເຮີ້ຍ ພໍໃຊ້ຕັ້ງແຕ່ເດືອນລະ 10,000 ບາດ ເດືອນລະ 50,000 ບາດແລ້ວ. ແຕ່ສິ່ງທີ່ສຳຄັນ ເຮົາເປັນຫຍັງຈຶ່ງບໍ່ໄດ້? ເພາະເຮົາບໍ່ເຂົ້າໃຈ. ທຸລະກິດເຄືອຂ່າຍເນີ້ຍ ຖາມວ່າມັນຈຳເປັນຕ້ອງເກັ່ງບໍ່? ຂ້າພະເຈົ້າເຊື່ອວ່າທຸກຄົນສາມາດທີ່ຈະເຮັດໄດ້ ບໍ່ວ່າຈະເປັນອາຊີບໃດກໍແລ້ວແຕ່ ຮຽນຈົບຫຼືບໍ່ຈົບບໍ່ສຳຄັນ. ສຳຄັນທີ່ສຸດຄືເຮົາບໍ່ດູຖູກຕົວເອງເນາະ. ການທີ່ເຮົາສ້າງລາຍໄດ້ທຸກວັນນີ້ ໃນເມື່ອວ່າໂລກສື່ສານມັນໄປໄກ ເຮົາເນີ້ຍຕ້ອງບອກວ່າຕາມທັນຫຼືບໍ່ໂລກທຸກວັນນີ້ເນາະ. ບໍ່ວ່າຈະເປັນການທີ່ເຮົາໃຊ້ອອນລາຍເນີ້ຍ ຖ້າເຮົາຮູ້ ສາມາດທີ່ຈະສ້າງລາຍໄດ້ໃຫ້ກັບເຮົາເດືອນລະຫຼັກໝື່ນ ຫຼັກແສນ ຫຼັກລ້ານໃນອະນາຄົດແນ່ນອນເນາະ. ອັນນີ້ຄືລາຍໄດ້ຈາກການຊື້ຊ້ຳເນາະ. ຂ້າພະເຈົ້າກໍຂໍອະນຸຍາດລົບກ່ອນເນາະ. ກ່ອນອື່ນກໍຂໍອະນຸຍາດລົບກ່ອນເນາະ. ອັນນີ້ຄືລາຍໄດ້ຈາກຊ່ອງທາງຊື້ຊ້ຳເນາະ. ຕໍ່ມາກໍຈະເປັນຊ່ອງທາງລຸ້ນຫວຍເນາະ. ຂ້າພະເຈົ້າເຊື່ອວ່າຊ່ອງທາງນີ້ເນີ້ຍ ມັນເປັນສິ່ງທີ່ຫຼາຍໆຄົນເນີ້ຍ ຕ້ອງບອກວ່າເສດຖະກິດບໍ່ດີແບບນີ້ນະ ເຮົາອາດຈະເປັນຄົນໜຶ່ງທີ່ແບບມັກຊື້ຫວຍ ບໍ່ວ່າຈະເປັນຫວຍລາວ ຫວຍຫວຽດ ແຕ່ເຮົາບໍ່ຊື້ຫວຍ ເຮົາກໍມີໂອກາດໄດ້ລຸ້ນຫວຍເນາະ. ສົມມຸດວ່າເຮົາ ອໍເຊວຊ່ອງທາງນີ້ຈະເປັນອໍເຊວຂອງການລຸ້ນຫວຍ ມີໃຫ້ເຮົາຢູ່ທີ່ 5% ແບ່ງອອກມາເປັນສອງງວດເນາະ. ສົມມຸດວ່າອໍເຊວລຸ້ນຫວຍ 5% 5% ແບ່ງອອກມາສອງງວດເນາະ ງວດລະ 2.5%. ສົມມຸດວ່າເຮົາຊື້ສິນຄ້າຊ່ອງທາງເມື່ອກີ້ເນາະ ຊື້ຊ້ຳ ຊື້ 1 ເຖິງ 15 ໄດ້ລຸ້ນວັນທີ 16 ຊື້ 16 ຂໍອະໄພເນາະ ຊື້ 16 ຫາ 31 ໄດ້ລຸ້ນວັນທີ 1. ຍົກຕົວຢ່າງ ງວດລ່າສຸດທີ່ຜ່ານມາເນີ້ຍ ຮູ້ສຶກວ່າຂ້າພະເຈົ້າຈຳໄດ້ແຄ່ສາມຕົວທ້າຍເນາະ ລາງວັນທີ 1. ສົມມຸດວ່າມັນອອກ 938 ອາດຈະເປັນ 005 938 ອັນນີ້ຄືລາງວັນທີໜຶ່ງເນາະ. ແລ້ວກະລະຫັດສະມາຊິກຂອງເຮົາເນີ້ຍ 660064938 ປຶບ ເປັນລັກສະນະແບບນີ້ປຶບ ມັນໄປຕົງແບບນີ້ ເຮົາຮັບໄປເລີຍ 50,000 ບາດ. ຖືກຄົນດຽວຮັບໄປເລີຍ 50,000 ບາດ. ຖ້າຖືກສອງຄົນກະຫານກັນ ຖືກສອງຄົນກະຫານສອງ. ຖ້າລະຫັດສະມາຊິກ 939 ແບບນີ້ ຫຼື 937 ຮັບລະຫັດລະ 3,000 ບາດ. ໄດ້ຮັບລະຫັດລະ 3,000 ບາດເນາະ. ຢ່າງທີມງານຂອງຂ້າພະເຈົ້າຖືກ 393 ຂໍອະໄພເນາະ 939 ເນີ້ຍ ຮັບໄປ 3,000 ບາດ. ມີໃຫ້ໄດ້ລຸ້ນເດືອນລະສອງຄັ້ງ. ອັນນີ້ຄືຊື້ວັນທີ 1 ເຖິງ 15 ລຸ້ນວັນທີ 16 ຖ້າມັນໄປອອກງວດນີ້ ຖ້າລະຫັດສະມາຊິກຂອງເຮົາຖືກ ຮັບໄປເລີຍ. ຖ້າມັນໄປເປັນຂ້າງຄຽງແບບນີ້ ເຮົາສາມາດທີ່ຈະໄດ້ຮັບ 3,000 ບາດ. ຖ້າຖືກແບບນີ້ ເຮົາຮັບ 50,000 ບາດ. ຖ້າຖືກສອງຄົນກະຫານສອງ ຜູ້ລະ 25,000. ເຮົາສາມາດທີ່ຈະໄດ້ລຸ້ນສອງງວດເນາະ ເດືອນໜຶ່ງ. ອັນນີ້ຄືເປັນອໍເຊວຂອງການລຸ້ນຫວຍຂອງບໍລິສັດອິນດີມເນາະ. ອັນນີ້ຄືຄວາມເໝືອນທີ່ແຕກຕ່າງ. ຂ້າພະເຈົ້າກ້າເວົ້າໄດ້ເລີຍວ່າ ການທີ່ເຮົາເຂົ້າມາເຮັດທຸລະກິດ ສິ່ງທີ່ຂາດບໍ່ໄດ້ເນາະ ເສດຖະກິດທຸກວັນນີ້ ທຸກຄົນກະອາດຈະບໍ່ເປັນລົດເຕີຣີ ຫຼື ຫວຍໃຕ້ດິນນູ້ນນີ້ນັ້ນ, ແຕ່ສິ່ງທີ່ສຳຄັນຄືເຮົາເຂົ້າມາຊື້ສິນຄ້າ ບໍລິໂພກສິນຄ້າຊ້ຳຢູ່ທີ່ 1,000 ບາດ, ຊື້ພາຍໃນ 1 ເຖິງ 15 ລຸ້ນທີ 16, ຊື້ 16 ຫາ 31 ລຸ້ນວັນທີ 1. ຖ້າຖືກເຮົາກະຮັບໄປເລີຍ 50,000 ບາດ, ຖ້າຖືກລາງວັນຂ້າງຄຽງໄດ້ຮັບລາງວັນລະ 3,000 ບາດ. ເພາະສະນັ້ນແລ້ວ ອັນນີ້ຄືຊ່ອງທາງທີ່ສາມາດທີ່ຈະເຮັດໃຫ້ເຮົາ ກະຄືດວງ, ເຮົາສາມາດທີ່ຈະໄດ້ຮັບເງິນຈາກການທີ່ເຮົາໃຊ້ດວງ, ເຮົາບໍລິໂພກສິນຄ້າຊ້ຳ ແລ້ວໄດ້ຮັບເງິນໃຕ້ລ່າງລະຫັດສະມາຊິກ 20 ຊັ້ນຍັງບໍ່ພໍ ໄດ້ລຸ້ນຫວຍນຳເນາະ. ຖ້າຖືກກະຮັບໄປເລີຍເນາະ. ຂໍອະນຸຍາດລົບກ່ອນເນາະ. ແລ້ວກະຊ່ອງທາງຕໍ່ມາຈະເປັນຊ່ອງທາງສຸ່ມແຈກເນາະ. ສຸ່ມແຈກນີ້ຂ້າພະເຈົ້າກະອາດຈະບໍ່ໄດ້ຂຽນເນາະ, ຈະອະທິບາຍໃຫ້ຄ່າວໆເນາະ. ຊ່ອງທາງນີ້ກະຈະເປັນໃຊ້ດວງຄືກັນເນາະ. ບໍລິສັດອິນດີມເພິ່ນຈະທຳການສຸ່ມແຈກໃຫ້ເນາະ, ຜູ້ທີ່ຊື້ຊ້ຳ 1,000 3,000 5,000 ຄິດເປັນ 3 ເປີເຊັນ ເພິ່ນຈະມາສຸ່ມແຈກໃຫ້ສຳລັບຜູ້ທີ່ຊື້ຊ້ຳ. ເພາະສະນັ້ນແລ້ວ ຊ່ອງທາງນີ້ຂ້າພະເຈົ້າຈະເລີຍບໍ່ຂຽນ, ຜູ້ທີ່ດວງດີກະໄດ້ຮັບໄປ, ບໍ່ວ່າຈະເປັນຫຼັກຮ້ອຍຫຼັກພັນເນາະ, ຂຶ້ນຢູ່ຕາມຍອດຊື້ຊ້ຳໃນເດືອນນັ້ນໆ. ແລ້ວກະຈະມາຊ່ອງທາງອໍເຊວແນະນຳເນາະ, ອໍເຊວສະປອນເຊີ ຫຼືເວົ້າຕາມພາສາຊາວບ້ານກະອໍເຊວແນະນຳເນາະ. ອໍເຊວແນະນຳເນີ້ຍ ບໍລິສັດອິນດີມຈະດຶງອອກມາ 7 ເປີເຊັນເນາະ. ສົມມຸດວ່າວັນທີ 1 ເຖິງ 31 ມີນາ, 1 ເຖິງ 31 ມີນາ ເດືອນນີ້ 1 ເຖິງ 31 ມີນາ ຍອດຂາຍເດືອນນີ້ເນາະ ຕົວໜັງສືກະອາດຈະບໍ່ງາມປານໃດເນາະ, ຟັງສຽງເອົາເນາະ. ເພິ່ນຈະຄິດ ເພິ່ນຈະດຶງອອກມາຢູ່ທີ່ 7 ເປີເຊັນ ມາແບ່ງໃຫ້ສຳລັບຜູ້ທີ່ເປັນ L ເນາະ. ບໍ່ວ່າຈະເປັນແນະນຳ S ຫຼື L ກະໄດ້ ໄດ້ຮັບ 5 ເປີເຊັນເນາະ. ຖ້າເປັນ M ເປັນ S ຫຼືເປັນ M ກະໄດ້ ແລ້ວກະ S S ຫຼື L ອໍເຊວສອງ S ກັບ M ເນາະ ເຮົາຈະໄດ້ທີ່ 2 ເປີເຊັນ, ແຕ່ຖ້າເປັນ L ຈະໄດ້ຢູ່ທີ່ 5 ເປີເຊັນ. ຕ້ອງບອກວ່າຄວາມແຕກຕ່າງລະຫວ່າງ S M L ຖ້າເຮົາຕ້ອງການຢາກຈະຮັບລາຍໄດ້ຊ່ອງທາງນີ້ເນາະ 5% ນີ້ ເງື່ອນໄຂໃນວັນທີ 1 ເຖິງ 31 ມີນານີ້ ຖ້າເຮົາເປັນ L ເຮົາແນະນຳຂ້າງຊ້າຍ 1S ຫຼື L ກໍໄດ້ ຂ້າງຂວາ 1S ຫຼື L ກໍໄດ້ ເຮົາຜ່ານ ເຮົາລໍຮັບ 5% ລໍຫານໄດ້ເລີຍ. ແລ້ວກະຖ້າເຮົາເປັນ S ກັບ M ນີ້ ໄດ້ຮັບ 2% ຢູ່ທີ່ແນະນຳຂ້າງຊ້າຍ 2 ຂ້າງຂວາ 2 S ກະແນະນຳຂ້າງຊ້າຍ 2 ຂວາ 2 ຈະໄດ້ຮັບ 2% ແບ່ງກັນ ແຕ່ L ນີ້ຈະໄດ້ຫຼາຍກວ່າ ເພາະວ່າແພັກເກັດສະໝັກ ແພັກເກັດຂອງການທີ່ເຮົາເຂົ້າມາເລີ່ມຕົ້ນທຸລະກິດ ຈະມີຄວາມແຕກຕ່າງ ບໍ່ວ່າຈະເປັນເລື່ອງລາຄາ ແລ້ວກະເລື່ອງຈຳນວນສິນຄ້າທີ່ເຮົາຈະໄດ້ຮັບເນາະ. ອັນນີ້ຄືຍອດຂາຍທຸກໆເດືອນເນາະ ຖ້າເຮົາຕ້ອງການຢາກຈະໄດ້ All Sale 7% ແບ່ງອອກມາເປັນ 5% ກັບ 2% ທຸກໆເດືອນນີ້ຄືເງື່ອນໄຂເຮົາຈະ ຖ້າເປັນ L ສ້າງແບບນີ້ທຸກໆເດືອນໄດ້ ຖ້າເປັນ S ກັບ M ສ້າງແບບນີ້ທຸກໆເດືອນໄດ້. ຖ້າຢາກໄດ້ເດືອນໃດ ກໍຄືເຮົາຕ້ອງເຮັດຕາມຄຸນສົມບັດເດືອນນັ້ນເນາະ. ອັນນີ້ຄືເປັນ All Sale ແນະນຳ. ກ່ອນອື່ນກະຂ້າພະເຈົ້າຂໍອະນຸຍາດລົບກ່ອນເນາະ. ສະບາຍດີທຸກຄົນເນາະ ຜູ້ໃດເຂົ້າມາແລ້ວກະຢ່າລືມກົດໄລກົດແຊ ໃສ່ຂໍ້ມູນການຕິດຕໍ່ໄດ້ເລີຍເນາະ. ມື້ນີ້ກະຂ້າພະເຈົ້າຈະມາທຳການອະທິບາຍເລື່ອງລາວຂອງລາຍໄດ້ຂອງບໍລິສັດອິນດີມເນາະ ລອງຮັບຊົມຮັບຟັງເບິ່ງເນາະ. ຖ້າທ່ານສົນໃຈຢາກຈະຕິດຕໍ່ສອບຖາມຂໍ້ມູນເພີ່ມເຕີມ ກໍສາມາດທີ່ຈະຕິດຕໍ່ຜູ້ທີ່ແຊໄລນີ້ອອກໄປໄດ້ເລີຍເນາະ. ແລ້ວກະຊ່ອງທາງຕໍ່ມາເປັນ All Sale ຂອງການຂຶ້ນຕຳແໜ່ງ. ຊ່ອງທາງນີ້ ໃນກໍລະນີທີ່ຜູ້ທີ່ຜ່ານຄຸນສົມບັດຕຳແໜ່ງມິເລແນຂຶ້ນໄປເນາະ, ສົມມຸດວ່າເຮົາຜ່ານຕຳແໜ່ງມິເລແນ ກໍຄືເວົ້າງ່າຍເປັນມະນຸດເງິນລ້ານ. ສົມມຸດວ່າອັນນີ້ຄືເຮົາ ເຮົາເປັນມະນຸດເງິນລ້ານ. ມະນຸດເງິນລ້ານ ເຮົາສ້າງມະນຸດເງິນແສນ ສ້າງມະນຸດເງິນແສນ ຂ້າງຊ້າຍໜຶ່ງ ອັນນີ້ຄືເຮົາແນະນຳຕົງເນາະ ຂ້າງຊ້າຍໜຶ່ງ ຂ້າງຂວາໜຶ່ງ ເຮົາຮັບ 5% ເປັນມະນຸດເງິນລ້ານຂຶ້ນໄປ ສ້າງຄັ້ງດຽວເນາະ ສາມາດທີ່ຈະຮັບລາຍໄດ້ ອັນນີ້ຄືເປັນ All Sale ກຽດຕິຍົດເນາະ ການຂຶ້ນຕຳແໜ່ງ. ຕຳແໜ່ງກະມະນຸດເງິນລ້ານຂຶ້ນໄປ. ຕົວໜັງສືກະອາດຈະບໍ່ງາມ ຕ້ອງຂໍອະໄພເນາະ ຟັງສຽງເອົາກໍໄດ້ເນາະ. ສົມມຸດວ່າເຮົາເປັນມະນຸດເງິນລ້ານ ເປັນມິເລແນ ເຮົາສ້າງຂ້າງຊ້າຍເມເນເຈີໜຶ່ງຄົນ ຂ້າງຂວາເມເນເຈີໜຶ່ງຄົນ ອັນນີ້ຄືເປັນລູກຕົງຂອງເຮົາ ບໍ່ວ່າຈະຢູ່ຊັ້ນທີເທົ່າໃດກໍແລ້ວແຕ່ ເຮົາສ້າງເຂົາເປັນເມເນເຈີຂ້າງຊ້າຍ ເມເນເຈີຂ້າງຂວາ ອັນນີ້ຄືເຮົາເປັນມະນຸດເງິນລ້ານ ເຮົາຈະໄດ້ຮັບ 5% ບໍ່ວ່າຈະເປັນຕຳແໜ່ງ Managing Director ໄດ້ຮັບ 10% President 20% ແລ້ວກະ Crown Ambassador ໄດ້ຮັບ 30% ແລ້ວກະ ຂໍອະໄພເນາະ ມິເລແນ 5% MD Managing Director 10% ແລ້ວກະ President 20% ແລ້ວກະ Ambassador 30% Crown Ambassador 30% ແຕ່ເຮົາໂຟກັສຢູ່ທີ່ມະນຸດເງິນລ້ານກ່ອນເນາະ ສາມາດທີ່ຈະສ້າງຄັ້ງດຽວຮັບເງິນຕະຫຼອດການເຮັດທຸລະກິດ. ອັນນີ້ຄືຊ່ອງທາງເປັນ All Sale ການຂຶ້ນຕຳແໜ່ງ ຫຼື ກຽດຕິຍົດທີ່ເຮົາໄດ້ຜ່ານຕຳແໜ່ງ ຜ່ານຄຸນສົມບັດ ສາມາດທີ່ຈະຮັບລາຍໄດ້ແບບ Passive Income ອີກໜຶ່ງຊ່ອງທາງ ໃນການທີ່ເຮົາເປັນຜູ້ທີ່ສຳເລັດ ເປັນມະນຸດເງິນລ້ານຂຶ້ນໄປເນາະ. ກ່ອນອື່ນເລີຍກະຂ້າພະເຈົ້າຂໍອະນຸຍາດລົບກ່ອນເນາະ. ຊ່ອງທາງຕໍ່ມາກະຈະເປັນທຣິບທ່ອງທ່ຽວ. ຂ້າພະເຈົ້າເຊື່ອວ່າຫຼາຍໆຄົນກະມີຄວາມຝັນຕ້ອງການຢາກຈະໄປທ່ອງທ່ຽວຕ່າງປະເທດເນາະ. ສິ່ງທີ່ເຮົາມີຄວາມຝັນ ແຕ່ຝັນຂອງເຮົາອາດຈະເປັນຈິງໄດ້ຫຼືບໍ່ນີ້ ຂ້າພະເຈົ້າກະຕອບບໍ່ຖືກເນາະ. ທຣິບທ່ອງທ່ຽວ ຕ່າງປະເທດ ຂໍອະໄພ ຕ່າງປະເທດ. ອັນນີ້ຂ້າພະເຈົ້າກະຈະບໍ່ລົງລາຍລະອຽດເນາະ ຊ່ອງທາງນີ້. ການທີ່ເຮົາຈະໄປທ່ອງທ່ຽວຕ່າງປະເທດນີ້ ຄືເວົ້າງ່າຍ ເຮົາ ຢ່າງບໍລິສັດອິນດີມເນີ້ຍ ໜຶ່ງໄຊເຄິນເທົ່າກັບ 1 ຄະແນນເນາະ. ຢ່າງປີນີ້ເນາະ ເພິ່ນກໍບໍ່ທັນໄດ້ປະກາດກ່ຽວກັບທຣິບທ່ອງທ່ຽວ ເພາະວ່າເນື່ອງຈາກກັບບໍ່ວ່າຈະເປັນໂລກໄວຣັສທີ່ກຳລັງລະບາດເນາະ ອາດຈະຢູ່ໃນຂັ້ນຕອນການທີ່ລໍບໍລິສັດປະກາດທຣິບທ່ອງທ່ຽວ. ໜຶ່ງໄຊເຄິນເທົ່າກັບ 1 ຄະແນນເນາະ. ເຮົາມີຄະແນນເທົ່າທີ່ບໍລິສັດປະກາດວ່າເຮົາທຳຄຸນສົມບັດແຕ່ລະປະເທດນີ້ ປະເທດນີ້ເນາະ ເຮົາສາມາດທີ່ຈະໄດ້ໄປທ່ອງທ່ຽວ ໂດຍທີ່ໄປຟຣີ ທ່ຽວຟຣີ ກິນຟຣີ ຢູ່ຟຣີ ກັບຟຣີເນາະ ໂດຍທີ່ບໍ່ຕ້ອງໃຊ້ເງິນເນາະ. ສິ່ງທີ່ເຮົາໃຝ່ຝັນໃນຂັ້ນຕອນການທີ່ເຮົາໃຊ້ຊີວິດຢູ່ໃນປັດຈຸບັນນີ້ ຂ້າພະເຈົ້າເຊື່ອວ່າຫຼາຍໆຄົນມີຄວາມຝັນຕ້ອງການຢາກຈະໄປທ່ອງທ່ຽວຕ່າງປະເທດ, ແຕ່ສິ່ງທີ່ສຳຄັນທີ່ສຸດຄືການທີ່ເຮົາໃຊ້ຊີວິດຢູ່ໃນປັດຈຸບັນເນີ້ຍ ບໍ່ວ່າຈະເປັນເງິນເດືອນຂອງເຮົາ ການກິນຢູ່ຂອງເຮົາ ເງິນອາດຈະບໍ່ພໍໃຊ້ ມັນກໍເລີຍເປັນໄດ້ພຽງແຄ່ຄວາມຝັນ. ແຕ່ຖ້າເຮົາເຂົ້າມາເຮັດທຸລະກິດອິນດີມ ເຮົາໄດ້ເງິນແລ້ວ ເຮົາສາມາດທີ່ຈະໄດ້ໄປທ່ອງທ່ຽວຕ່າງປະເທດເນາະ. ເພາະສະນັ້ນແລ້ວ ມື້ນີ້ຂ້າພະເຈົ້າກໍຈະມາຝາກໄວ້ພຽງເທົ່ານີ້ເນາະ. ສຳລັບພີ່ນ້ອງທ່ານໃດທີ່ສົນໃຈຢາກຈະຕິດຕໍ່ສອບຖາມຂໍ້ມູນເພີ່ມເຕີມ ມື້ນີ້ຂ້າພະເຈົ້າກໍອາດຈະມາອະທິບາຍໃຫ້ປະມານນີ້ເນາະ. ຖ້າທ່ານສົນໃຈ ສາມາດທີ່ຈະຕິດຕໍ່ສອບຖາມຜູ້ທີ່ແຊລາຍນີ້ອອກໄປໄດ້ເລີຍເນາະ. ເຂົາຈະທຳການອະທິບາຍແບບລະອຽດກວ່າຂ້າພະເຈົ້າ. ສາມາດທີ່ຈະຕິດຕໍ່ສອບຖາມໄດ້ເລີຍເນາະ. ມື້ນີ້ຂອບໃຈທຸກຄົນທີ່ເຂົ້າມາຕິດຕາມ ທີ່ເຂົ້າມາຮັບຊົມເນາະ. ພົບກັນໃໝ່ໂອກາດໜ້າ. ສະບາຍດີ.